ນີ້ໆໆ ມາເບິ່ງອີ່ຕາຫົວລ້ານເຮັດກິນນີ້ເນາະ. ລາວເອົານ້ຳມັນໝູລົງເດ້. ສ່ວນຫຼາຍຄົນຈີນເຂົາມັກກິນນ້ຳມັນໝູເນາະພີ່ນ້ອງ. ຫຼັງຈາກນັ້ນລາວກໍຂົ້ວເນາະ ທອດປອດບໍ່ ຫຼືວ່າຫຍັງນີ້ແຫຼະ. ເອົາເສັ້ນລົງເນາະ ເສັ້ນໝີ່ເຂົາເປັນເສັ້ນແຂງໆເນາະ ຄືດິວໄມ້ນີ້ພີ່ນ້ອງ. ເອົາເສັ້ນລົງແລ້ວກໍທອດແຫຼະ ທອດເສັ້ນໝີ່ໃສ່ປອດບໍ. ເອົາຜັກລົງ ຫຍັງຜັກຫຍັງນີ້ ຫຍັງກໍເຂົາຮ້ອງມັນ ຫົວຫຍັງ ຕັງຊາຍບໍ ຫົວຫຍັງ ຫຼືວ່າຫົວ ເອົາໝາກພິກລົງເນາະ. ສ່ວນຫຼາຍຄົນຈີນເຂົາມັກກິນໝາກພິກເນາະ. ເອົາແປ້ງນົວລົງ ແປ້ງນົວ ຫຼືເກືອ ຄົນໆໆໆ ບາດນີ້ເນາະ. ເອົານ້ຳໃສ່ເນາະ ປິດ ບາດນີ້ເອົາຖ້ວຍໃຫ້ແຕ່ລະຄົນເນາະ. ກໍຊິແມ່ນທີມງານລາວຄືເກົ່າຫັ້ນແຫຼະເນາະ ບໍ່ພໍ່ກັບພີ່ນ້ອງລາວແຫຼະເນາະ. ກິນບາດນີ້ເນາະ ພໍ່ແມ່ພີ່ນ້ອງ ກິນ ພາກັນກິນແຫຼະເນາະ. ໝາກພິກນີ້ກໍໃສ່ເປັນ ພໍເປັນວິທີເນາະ ກິນຢູ່ບໍ່ໝາກພິກນີ້ເນາະ. ບ້ານເຮົາສິ້ນເປືອງ ຄັນບ້ານເຮົາເນາະ ພໍ່ແມ່ພີ່ນ້ອງ ໃສ່ພໍເປັນພິທີຊື່ ບໍ່ໄດ້ກິນດອກສ່ວນຫຼາຍເນາະ. ເອົາກໍເອົາແຕ່ຕອນແນວອື່ນ ບໍ່ໄດ້ເອົາຕອນໝາກພິກ. ໃສ່ໝາກພິກບາງຫຼາຍໆນີ້ເນາະ ພໍ່ແມ່ພີ່ນ້ອງ ກິນຄືເກົ່າລາວຫັ້ນແຫຼະເນາະ. ເອົາຂອງດີໃຫ້ຜູ້ເຖົ້າລາວເນາະ. ຈົບ ພໍ່ແມ່.